ເຊີນທ່ຽວສະຫວັນນະເຂດ. ຄົນມາຈາກໄທເດ້ນີ້ ຮ້ານອາຫານມາຈາກໄທ. ໂຊນນີ້ໜ້າຈະເປັນໂຊນຮ້ານອາຫານມາແຕ່ໄທນະທຸກຄົນ ມີແຕ່ພາສາໄທທັງໝົດ. ຈຸດນີ້ເປັນຈຸດລວມລົດເກົ່າໆ ໃນຍຸກ 90 ນະທຸກຄົນເນາະ. ມາທາງນີ້ເປັນເຮືອນເຜົ່າຜູ້ໄທນະທຸກຄົນເນາະ. ຕົວນີ້ກໍຈະເປັນເສື້ອຜ້າຜູ້ໄທ ເປັນຈັງຫວະລຳຜູ້ໄທທີ່ສະບັບດັ້ງເດີມເນາະທຸກຄົນເນາະ. ງານນີ້ແມ່ນງານຢູ່ສະຫວັນຟັນເຟສ ຫຼືວ່າສະຫວັນສຸກສັນຫັນສາ ຢູ່ທີ່ແຂວງສະຫວັນນະເຂດ. ນີ້ເປັນບັນຍາກາດງານສະຫວັນສຸກສັນຫັນສາ ຢູ່ສະຫວັນນະເຂດເທື່ອທີ 5 ເນາະທຸກຄົນ. ຢູ່ທາງນັ້ນເປັນເວທີວັດທະນະທຳ ສະແດງສິລະປະເນາະທຸກຄົນ. ເວທີວັດທະນະທຳສະແດງສິລະປະ ວັນນະຄະດີພື້ນເມືອງ. ຖືວ່າຢູ່ນີ້ເປັນເວທີວັດທະນະທຳເນາະທຸກຄົນ. ບັນຍາກາດຍາມແລງໆນະທຸກຄົນ ຄົນກຳລັງຫຼັ່ງໄຫຼມາຫຼາຍໆ. ໂຊນນີ້ເປັນໂຊນຂາຍເຂົ້າປຸ້ນ. ຍ່າງຈົນເມື່ອຍຍ່າງເລີຍ. ແຖວນີ້ເປັນອາຫານລູກຊີ້ນ ແລ້ວກະປາໝຶກນະທຸກຄົນ. ຄົນນີ້ຖືວ່າຂະໜາດເລີຍ. ຢູ່ນີ້ເປັນເທດສະການສະຫວັນສຸກສັນ ອາຫານຈີນ ເປັນຈຸດອາຫານຈີນເນາະທຸກຄົນ. ນີ້ກຳລັງຈະຍ່າງໄປເບິ່ງ ເລາະເບິ່ງບັນຍາກາດຄ່າວໆເນາະທຸກຄົນເນາະ. ຍ່າງກ່ອນ ໄປແຖວກ່ອນ. ນີ້ເປັນຈຸດອາຫານ ນີ້ເປັນຈຸດອາຫານ. ອັນນີ້ເປັນລົດເກົ່ານະທຸກຄົນ ເປັນແບບລົດແບບຍຸກ 90 ນະ ມີຫຼາຍໆຮູບແບບນະທຸກຄົນເນາະ. ນີ້ ມີຫຼາຍໆລົດເລີຍ ຄົບໝົດ ຖືວ່າລົດ. ຈຸດນີ້ເປັນຈຸດລວມລົດເກົ່າໆໃນຍຸກ 90 ນະທຸກຄົນເນາະ ມີທຸກແບຣນ ສຳລັບຂອງມາແຕ່ຝຣັ່ງເນາະທຸກຄົນ ມີຫຼາຍຄັກຂະໜາດ. ມີແຕ່ຄັນເກົ່າໆ ລົດແຖວນີ້. ມາທາງນີ້ກໍແມ່ນນະທຸກຄົນ ຍາວຢຽດເລີຍ ຍາວຢຽດເລີຍນະທຸກຄົນເອີຍ ຫຼາຍຖືວ່າລົດນະ. ຄົນມາຈາກໄທເດ້ນີ້ ຮ້ານອາຫານມາຈາກໄທ. ໂຊນນີ້ໜ້າຈະເປັນໂຊນຮ້ານອາຫານມາແຕ່ໄທນະທຸກຄົນ ມີແຕ່ພາສາໄທທັງໝົດ. ໜ້າຈະເປັນໂຊນອາຫານມາແຕ່ໄທນະທຸກຄົນ ເພາະວ່າມີແຕ່ພາສາໄທ. ມີຄົບຊຸດນະທຸກຄົນ ອາຫານໄທ. ໂອ້ ຂະບວນ ຍາວຢຽດເລີຍນະທຸກຄົນ. ຂະບວນເຂົານະ ກະກຽມມັນນະຊິຟ້ອນເນາະ ມື້ນີ້. ນີ້ ມາທາງນີ້ ໂອ້ ຫຼາຍໆຄົນມື້ນີ້ນະ ຫຼາຍຄັກຂະໜາດທຸກຄົນ. ມື້ນີ້ເຮົາເຫັນຄຸ້ນໆນະທຸກຄົນ ຄືນະ ຈະຄືຊ່ອງອັນນະ ຕາກີເຕີໄທລາວເນາະ. ພຸ້ນ ຄົນນະຍັງຍາວຢຽດຮອດພຸ້ນເລີຍທຸກຄົນ. ໂອ້ ຊ່ອງອັນນະ ຕາກີເຕີໄທລາວກໍມາທຸກຄົນ. ນີ້ ມື້ນີ້ລາວກໍມາອີກ ປີກາຍນີ້ລາວກໍມານະ ປີນີ້ລາວກໍມານະທຸກຄົນ. ຍິນດີຕ້ອນຮັບເດີ ເຊີນທ່ຽວສະຫວັນນະເຂດເດີ ເຊີນທ່ຽວສະຫວັນນະເຂດເດີຈ້າ ເຊີນທ່ຽວສະຫວັນນະເຂດເດີ. ໜຶ່ງ ສອງ ສາມ ເຊີນທ່ຽວສະຫວັນນະເຂດເດີ. ໂອ້ ງາມຫຼາຍ ງາມຫຼາຍທຸກຄົນ. ມາຈາກອັນນະ ຊ່ອງອັນນະ ມາຈາກໄທເດີທຸກຄົນ. ເຂົາກຳລັງຊິກະກຽມຊິຟ້ອນນະທຸກຄົນ. ຮອດພຸ້ນບໍ? ສຸດເທົ່ານີ້ນະທຸກຄົນນະ ບໍ່ຫຼາຍປານໃດມື້ນີ້ນະ. ປີນີ້ຖືວ່າບໍ່ຫຼາຍ. ອັນນີ້ສະມາຄົມອັນນະ ຊາວຈີນ ສະມາຄົມອັນນະ ມາຈາກ ຈຈ 7 ຈີນນະທຸກຄົນ. ນີ້ໜ້າຈະເປັນສະມາຄົມມາຈາກອັນນະ ຫວຽດນາມເນາະ. ນີ້ເຂົາກຽມທ່າຊິຟ້ອນນະທຸກຄົນ. ສ່ວນກຸ່ມບ້ານພັດທະນາທີ 1 ປະກອບດ້ວຍບ້ານໄຊຍະພູມ, ບ້ານໄຊຍະມຸງຄຸນ, ບ້ານລາຊະວົງໄຊ, ບ້ານທ່າແຂກ, ບ້ານລັດຕະນະລັງສີເໜືອ, ບ້ານລັດຕະນະລັງສີ. ເຊິ່ງວ່າທາງກຸ່ມບ້ານທີ 1 ນັ້ນ ຫຼາຍໆທ່ານເນາະ ຈະຄຸ້ນຕາເນາະກັບ ເຈົ້າ ໂດຍສະເພາະແລ້ວແມ່ນໃນງານບຸນຊ່ວງເຮືອ ຫຼືວ່າບຸນອອກພັນສາ ພະບໍລະນາ ທຸກໆປີກໍຈະມີກຸ່ມໂຕະກຸ່ມບ້ານ ຈະໄດ້ແຕ່ງກາຍເສື້ອແດງ ຜ້າແພປ່ຽນປ້າຍສີເຫຼືອງກ່ອນ. ມາຕໍ່ກັນເລີຍເນາະ ມາຕໍ່ເລີຍ ມາຕໍ່ເລີຍ ວິນເລີຍ ມາຕໍ່ເລີຍ. ສອງ ເຊິ່ງຈະມີບ້ານສະໜາມໄຊ, ບ້ານໂນນສະຫວາດ, ບ້ານສຸນັນທາ, ບ້ານນາເລົ່າ ແລະ ບ້ານທ່າເມືອງ. ແລະ ນີ້ກໍເປັນອີກໜຶ່ງບ້ານ ອີກໜຶ່ງກຸ່ມບ້ານ ທີ່ມີການແຕ່ງກາຍທີ່ເປັນເອກະລັກເຊັ່ນດຽວກັນ ໂດຍສະເພາະຂອງແຂວງສະຫວັນນະເຂດຈະມີເສື້ອແດງ ເສື້ອບົວ. ການແຕ່ງກາຍແຕ່ລະກຸ່ມບ້ານກໍຈະມີເອກະລັກທີ່ແຕກຕ່າງກັນໄປພ້ອມ. ສ່ວນໃນກຸ່ມບ້ານທີ 2 ຈະແຕ່ງກາຍດ້ວຍຊຸດສີບົວ ແລະ ມີຜ້າແພປ່ຽນປ້າຍ. ເຈົ້າ ສຳລັບກຸ່ມບ້ານທີ 3 ຈະປະກອບມີບ້ານນາແກ, ບ້ານຈອມແກ້ວ, ບ້ານວຽງສະຫວັນ, ບ້ານໂພໄຊ, ບ້ານຫົວເມືອງເໜືອ ແລະ ບ້ານຫົວເມືອງໃຕ້. ແລະ ໃນກຸ່ມບ້ານນີ້ກໍແມ່ນໄດ້ມີການແຕ່ງກາຍເປັນສີສົ້ມ. ບັນດາທ່ານແຂກທີ່ມີກຽດ ແລະ ໃນຂະນະນີ້ບັນດາທ່ານກຳລັງຕິດຕາມຮັບຊົມຂະບວນພາເຫລດຂອງກຸ່ມບ້ານທີ 4 ປະກອບດ້ວຍບ້ານໂພນສະຫວ່າງເໜືອ, ບ້ານໂພນສະຫວ່າງໃຕ້, ບ້ານອຸດົມວິໄລ, ບ້ານໜອງເດີນ ແລະ ບ້ານໜອງຜື. ໄຊ, ບ້ານໂພນສະອາດ ແລະ ບ້ານໂພນສະຫວັນ. ເຈົ້າ ເສື້ອສີບົວ ແລະ ແພກ່ຽງສີເຫຼືອງ. ເຈົ້າ ນອກຈາກລາຍການທາງເຮືອໄດ້ຮັບຊົມ ທາງບ້ານທາງເຮືອນຈະໄດ້ຮັບຊົມພ້ອມໆກັນ ແລະ ຕິດຕາມມາດ້ວຍກອງຂະບວນທີສາມ ກໍຄື ສະມາຄົມຫວຽດນາມ ສະມາຄົມຈີນ ເຈົ້າ ຂໍອະໄພເນາະ ເປັນກອງຂະບວນທີສາມ ຈາກສະມາຄົມຈີນ. ບັນດາທ່ານແຂກທີ່ມີກຽດ ມີແຕ່ລົດເກົ່າໆນະທຸກຄົນ ຫຼາຍນະລົດແຖວນີ້. ໂອ້ ແຕ່ປີໃດອັນນີ້? ຊຶ່ງສະຖານທີ່ດັ່ງກ່າວນີ້ຖືກເກັບ ສົ່ງມາ ຊຶ່ງມີຕຶກອາຄານເກົ່າແກ່ທີ່ສ້າງຂຶ້ນໃນຍຸກອານານິຄົມຂອງຝຣັ່ງ ອາຍຸເກືອບເທົ່າກັບຫຼວງພະບາງ ແລະ ມີຄວາມແຕກຕ່າງຈາກຜັງເມືອງອື່ນໆ ອາຍຸເກົ່າແກ່ແຕ່ຍັງຄົງ ບັນຍາກາດຍາມແລງໆ ຄົນແຮງຫຼາຍ. ຮ້ານຂາຍເຄື່ອງ. ອາຫານ ອາຫານ. ເສັ້ນນີ້ເປັນເສັ້ນທາງຫັ້ນນະ ອາຫານ ເສັ້ນນີ້ເປັນເສັ້ນທາງຫັ້ນນະ ອາຫານ. ຂະໜາດມື້ທຳອິດຄົນຍັງຫຼາຍສ່ຳນີ້, ມື້ທີສອງຄົນຊິຫຼາຍສ່ຳໃດ? ເປີດມື້ທຳອິດຄົນຫຼາຍຄັກຂະໜາດທຸກຄົນ. ມາຖາມກໍຄືມາຈອບຫາຄົນຢູ່ນະ. ມາທາງນີ້ເປັນເຮືອນນະນະ ເຜົ່າຜູ້ໄທເນາະທຸກຄົນເນາະ. ແຖວນີ້ກໍຈະເປັນເສື້ອຜ້າຜູ້ໄທ ເຕັມໄປເບິດແຖວນີ້. ເຮືອນຊົນເຜົ່າຜູ້ໄທ ຖືວ່າເຂົາເຈົ້າເຮັດງາມຂະໜາດນະທຸກຄົນ. ມັນມີຫຍັງ ມີຄົບໝົດນະທຸກຄົນເນາະ. ກິ້ວຫຼາກໍມີ. ງາມເນາະ. ເອີ ງາມຂະໜາດ. ເຮືອນຊົນເຜົ່າຜູ້ໄທໃນສະໄໝກ່ອນ ມີພາຂວັນພ້ອມ ມີອິ້ວ ມີຫຼາ ມີ ອັນນີ້ເປັນກະສັງຈັບປາບໍ? ໜ້າຈະເປັນກະສັງຈັບປານະທຸກຄົນ. ອັນນີ້ເປັນອິ້ວ ອິ້ວໂຕນີ້ ນີ້ຫຼາ ອິ້ວ ອິ້ວຝ້າຍ ພາຂວັນ ໄດ້ຄົບໝົດນະທຸກຄົນ. ລຳລົງໂຂງເນາະທຸກຄົນ ຫຼືວ່າລົງໂຂງພາສາໄທ ພາສາລາວກໍເອີ້ນລົງໂຂງ. ເປັນອັນນ່າ ຈັງຫວະລຳຜູ້ໄທທີ່ສະບັບດັ້ງເດີມເນາະທຸກຄົນເນາະ. ງານນີ້ແມ່ນງານອັນນ່າ ຢູ່ສະຫວັນຟັນເຟສ ຫຼືວ່າສະຫວັນສຸກສັນຫັນສາ ຢູ່ທີ່ແຂວງສະຫວັນນະເຂດ. າຊິເຕັ້ນ ໂອ້ຍ ເຮັດແລ້ວຢ່າມາເກົາ.